ຊ່ວງນີ້ ສປປ ລາວ ກຳລັງຢູ່ໃນທ່າມກາງບັນຍາກາດຂອງການປາບປາມສະແກມເມີຢ່າງດຸເດືອດ ແລະ ທຳການເນລະເທດຄົນຈີນ ແລະ ຄົນຕ່າງຊາດກັບປະເທດຢ່າງຕໍ່ເນື່ອງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການເນລະເທດຄົນຈີນກັບຄືນປະເທດ, ກໍຄືຊ່ວງນີ້ ສປປ ລາວ ຂອງເຮົາ ກໍຄືຢູ່ໃນຊ່ວງຂອງທ່າມກາງບັນຍາກາດການປາບປາມສະແກມເມີຢ່າງດຸເດືອດ ແລະ ກໍທຳການເນລະເທດຄົນຈີນ ແລະ ກໍຄົນຊາດອື່ນໆທີ່ເຂົ້າມາຢ່າງຜິດກົດໝາຍໃນບ້ານເຮົາ ກໍຄືໄດ້ທຳການເນລະເທດຢ່າງຕໍ່ເນື່ອງ. ມື້ກ່ອນກໍຄືເນລະເທດຄົນຈີນ 400 ປາຍຄົນ ແລະ ກໍມື້ນີ້ກໍຄືມີການເນລະເທດອີກເນາະ ຈຳນວນໜຶ່ງ. ຕາມການລາຍງານຂ່າວຂອງແຟນເພຈຂ່າວ ປກສ ແຂວງບໍ່ແກ້ວ ກໍຄືມີການເນລະເທດຄົນຕ່າງປະເທດທີ່ວ່າເກີດຂຶ້ນລ່າສຸດ ກໍຄືຈັດຂຶ້ນໃນວັນທີ 15 ພຶດສະພາ ປີ 2026 ຢູ່ທີ່ດ່ານສາກົນບໍ່ເຕັນ-ບໍ່ຫານ ເປັນດ່ານຊາຍແດນລະຫວ່າງ ສປປ ລາວ ກັບ ສປ ຈີນ ໄດ້ມີພິທີມອບຮັບຜູ້ຖືກຂໍ້ຫາ ກໍຄືມີການສໍ້ໂກງຊັບທາງອອນລາຍ ກໍຄືພວກແກັງຄໍເຊັນເຕີທີ່ວ່າເປັນຄົນສັນຊາດຈີນ ຈຳນວນທັງໝົດແມ່ນ 79 ຄົນ, ໃນນັ້ນປະກອບມີຜູ້ຍິງສອງຄົນ ລະຫວ່າງກອງບັນຊາການ ປກສ ແຂວງບໍ່ແກ້ວ ຝ່າຍລາວ ກໍຄືຕາງໜ້າໂດຍທ່ານພັນໂທ ສອນເພັດ ຟອງສະໝຸດ ຫົວໜ້າພະແນກຕຳຫຼວດກວດຄົນເຂົ້າອອກເມືອງ ພ້ອມດ້ວຍຄະນະ ແລະ ກໍເຈົ້າໜ້າທີ່ຝ່າຍ ສປ ຈີນ. ໃນພິທີໄດ້ເຊັນບົດບັນທຶກເລື່ອງຂອງການມອບຮັບ ແລະ ກໍມອບຜູ້ຖືກຫາທັງໝົດໃຫ້ກັບເຈົ້າໜ້າທີ່ຝ່າຍຈີນ ເພື່ອໄປດຳເນີນຄະດີຕາມລະບຽບກົດໝາຍຂອງ ສປ ຈີນ ຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆເນາະ, ກໍຄືການປາບປາມສະແກມເມີຊາວຈີນໃນອາຊຽນ ສ່ວນໃຫຍ່ກໍຈັບໄດ້ແລ້ວກໍຈະສົ່ງໃຫ້ກັບປະເທດຈີນທັງໝົດເລີຍເນາະ, ຈະບໍ່ໄດ້ລົງໂທດໃນປະເທດຂອງປະເທດໃດປະເທດໜຶ່ງ, ກໍຄືຈະສົ່ງໃຫ້ກັບທາງການຈີນໄປລົງໂທດທີ່ປະເທດຈີນ ເນື່ອງຈາກວ່າກົດໝາຍຂອງຈີນເຂົາເຈົ້າເຂັ້ມງວດກວ່າ. ບາງຄົນບອກວ່າສະແກມເມີພວກນີ້ເນາະ ເຂົາບໍ່ໄດ້ໄປຮັບໂທດດອກເນາະ, ກໍຄືໄປເພີ່ມທັກສະ ແລະກະດຽວມັນກະກັບມາໃໝ່ໃນຮູບແບບທີ່ເກັ່ງກວ່າເກົ່າເນາະ. ຫຼາຍຄົນຄິດວ່າແບບນັ້ນ, ທີ່ຈິງຈີນເຂົາເຈົ້າເຂັ້ມງວດກວ່າປະເທດອື່ນໆໃນໂລກນີ້ຫຼາຍເທົ່າເນາະ, ກໍຄືເຂົາເຈົ້າຄ່ອນຂ້າງທີ່ຈະລົງໂທດເປັນຮູບປະທຳ ແລະກະຊັດເຈນກວ່າປະເທດອື່ນໆຢູ່ແລ້ວເນາະ. ອັນນີ້ຄືເລື່ອງຂອງສະແກມເມີຜ່ານໄປ. ບັດນີ້ມາເບິ່ງອີກຂ່າວໜຶ່ງກ່ຽວຂ້ອງກັບເລື່ອງຂອງຢາເສບຕິດ, ກໍຄືເຈົ້າໜ້າທີ່ຕຳຫຼວດເມືອງຊຽງຄໍ້ ແຂວງຫົວພັນ ກັກຕົວຜູ້ທີ່ວ່າມີຢາເສບຕິດໄວ້ໃນຄອບຄອງ ຫຼັງຈາກທີ່ວ່າມີພິລຸດໃນເວລາທີ່ວ່າເຫັນເຈົ້າໜ້າທີ່. ຕາມການລາຍງານຂ່າວຂອງແຟນເພຈຂ່າວ ປກສ ແຂວງຫົວພັນ News ໃນວັນທີ 15 ພຶດສະພາ 2026 ກໍຄືເຈົ້າໜ້າທີ່ຕາແສງຊຽງຄໍ້ ເມືອງຊຽງຄໍ້ ແຂວງຫົວພັນ ໄດ້ເຄື່ອນໄຫວປະຕິບັດໜ້າທີ່ວຽກງານວິຊາສະເພາະ ໄດ້ພົບເຫັນເປົ້າໝາຍຂັບຂີ່ລົດຈັກມາດ້ວຍການມີພິລຸດ. ເຈົ້າໜ້າທີ່ຕາແສງຊຽງຄໍ້ຈຶ່ງໄດ້ກັກລົດຜູ້ກ່ຽວ ແລະ ກໍກວດກາຕາມລະບຽບການ. ຜ່ານການກວດຄົ້ນໄດ້ພົບເຫັນຂອງກາງເປັນຢາເສບຕິດປະເພດຢາບ້າຈຳນວນແປດເມັດ ຢູ່ໃນຖົງສົ້ງເບື້ອງຊ້າຍທີ່ຊຸກເຊື່ອງໄວ້ໃນຊອງຢາສູບຂອງຜູ້ກ່ຽວ. ເຈົ້າໜ້າທີ່ຈຶ່ງໄດ້ກັກຕົວຜູ້ກ່ຽວມາດຳເນີນການສືບສວນສອບສວນ. ຜ່ານການສອບສວນຂອງເຈົ້າໜ້າທີ່ ຈຶ່ງຮູ້ວ່າຜູ້ກ່ຽວຊື່ທ້າວຄຳປັນ ຫຼືວ່າທ້າວເອັງ ປະຊາຊົນບ້ານຊຽງຄໍ້ ເມືອງຊຽງຄໍ້ ແຂວງຫົວພັນ. ຕໍ່ກັບຂອງກາງຢາບ້າຈຳນວນແປດເມັດ ແມ່ນຂອງຜູ້ກ່ຽວແທ້, ເຈົ້າໜ້າທີ່ຕາແສງຊຽງຄໍ້ ຈຶ່ງໄດ້ນຳສົ່ງໃຫ້ ປກສ ເມືອງຊຽງຄໍ້ ດຳເນີນການສືບສວນສອບສວນຫາກຸ່ມແກັງທີ່ວ່າເຄື່ອນໄຫວຄ້າຂາຍຢາເສບຕິດ ມາດຳເນີນຄະດີ ແລ້ວນຳສົ່ງຜູ້ກ່ຽວໃຫ້ກັບພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງຜູ້ເສບເນາະ, ໜ້າຈະແມ່ນຜູ້ເສບ ເພາະວ່າຢາເສບຕິດມັນມີແຕ່ໜ້ອຍດຽວ ກໍຄືແປດເມັດເນາະ. ບາງຄົນບອກວ່າປ່ອຍລາວໄປຊະ ເພາະວ່າຢາເສບຕິດມັນໜ້ອຍ. ບັດນີ້ຍ້ອນໄປກ່ອນໜ້ານັ້ນເນາະ ກໍຄືໃນວັນທີ 6 ພຶດສະພາ 2026 ຜ່ານມານີ້ ເຈົ້າໜ້າທີ່ກອງບັນຊາການ ປກສ ເມືອງຊຽງຄໍ້ ເຊັ່ນດຽວກັນ ກໍຄືແຂວງຫົວພັນ ໄດ້ເຄື່ອນໄຫວຕິດຕາມກວດກາເປົ້າໝາຍມົ້ວສຸມຢາເສບຕິດ ຢູ່ໃນຂອບເຂດຂອງບ້ານພຸກ ແລະກະບ້ານສົບຊານ ເມືອງຊຽງຄໍ້ ແຂວງຫົວພັນ ຈຶ່ງໄດ້ພົບເຫັນເປົ້າໝາຍເຄື່ອນໄຫວຄ້າຂາຍຢາເສບຕິດຢູ່ໃນຂອບເຂດດັ່ງກ່າວ. ເຈົ້າໜ້າທີ່ຈຶ່ງໄດ້ກັກຕົວ ແລະກະກວດຄົ້ນຜູ້ກ່ຽວ ແລະກະຜ່ານການກວດຄົ້ນໄດ້ພົບເຫັນຂອງກາງເປັນຢາເສບຕິດປະເພດຢາບ້າຈຳນວນ 335 ເມັດ, ໂທລະສັບມືຖືອີກໜຶ່ງເຄື່ອງ ແລະ ເຈົ້າໜ້າທີ່ຈຶ່ງໄດ້ກັກຕົວຜູ້ກ່ຽວມາດຳເນີນການສືບສວນສອບສວນ. ຜ່ານການສືບສວນສອບສວນ ເຈົ້າໜ້າທີ່ຈຶ່ງໄດ້ຮູ້ວ່າ ຜູ້ກ່ຽວຊື່ທ້າວເຄື່ອງ ອາຍຸ 32 ປີ ເປັນປະຊາຊົນບ້ານພຸກ ເມືອງຊຽງຄໍ້ ແຂວງຫົວພັນ ແລະ ຜູ້ກ່ຽວຍັງຮັບສາລະພາບວ່າຂອງກາງກໍຄືຢາບ້າຈຳນວນ 335 ເມັດ ແມ່ນຂອງຜູ້ກ່ຽວແທ້. ຜູ້ກ່ຽວໄດ້ຊື້ນຳຄົນບໍ່ຮູ້ຈັກຊື່ ບໍ່ຮູ້ບ່ອນຢູ່ ມາໄວ້ເພື່ອເສບ ແລະ ກະຈຳໜ່າຍ. ເຈົ້າໜ້າທີ່ ປກສ ເມືອງຊຽງຄໍ້ ຈຶ່ງໄດ້ກັກຕົວຜູ້ກ່ຽວ ແລະ ສົ່ງໃຫ້ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ກໍຄືເລື່ອງຢາເສບຕິດທີ່ວ່າອາດຈະເປັນຜູ້ຄ້າ ແຕ່ວ່າເປັນລາຍຍ່ອຍເນາະ ບໍ່ແມ່ນລາຍໃຫຍ່. ຄືບັນຫາຢາເສບຕິດເປັນບັນຫາທີ່ຄູ່ກັບສັງຄົມທຸກສັງຄົມທຸກປະເທດ ເຊິ່ງບໍ່ສາມາດທີ່ຈະແຍກອອກຈາກກັນໄດ້, ຍິ່ງປາບກໍຍິ່ງເພີ່ມ. ນັບວັນມີແນວໂນ້ມທີ່ຈະເພີ່ມຂຶ້ນຫຼາຍ, ສຳຄັນກໍຄືນັກເສບລາຍໃໝ່ເນາະ, ນັກເສບນາ າໃໝ່ໆ ທີ່ວ່າເຂົ້າມາໃນວົງການ ກໍຄືຈະອາຍຸນ້ອຍລົງໄປເລື້ອຍໆ ເພາະວ່າໃນປັດຈຸບັນຢາເສບຕິດມີລາຄາທີ່ຖືກ ແລະກະຄືເງິນຊື້ຂະໜົມຂອງເດັກນ້ອຍໄປໂຮງຮຽນແຕ່ລະວັນ ກໍສາມາດທີ່ຈະຊື້ຢາເສບຕິດໄດ້ແລ້ວ. ສະນັ້ນຈຶ່ງເຮັດໃຫ້ການເຂົ້າເຖິງຢາເສບຕິດນີ້ມັນງ່າຍຂຶ້ນ ບວກກັບການໃຊ້ໂຊຊຽວມີເດຍຂອງໄວລຸ້ນໃນສະໄໝນີ້ ກໍຄືເຮັດໃຫ້ເຂົ້າເຖິງແຫຼ່ງທີ່ມາຂອງຢາເສບຕິດ ແລະກະເຫັນພຶດຕິກຳຂອງລຸ້ນອ້າຍລຸ້ນເອື້ອຍ ແລະກະເກີດການຮຽນແບບໄດ້ງ່າຍຂຶ້ນ ເນື່ອງຈາກວ່າເບິ່ງໃນໂຊຊຽວມີເດຍໃນກຸ່ມລັບ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄື ຕຳຫຼວດຈະລາຈອນຈັງຫວັດອຸດອນທານີຂອງປະເທດໄທ ລວບສອງໜຸ່ມຂັບລົດເກັງຂົນຢາບ້າ ຫຼົບໜີດ່ານຕຳຫຼວດຢ່າງມີພິລຸດ. ຫຼັງຈາກນັ້ນຕຳຫຼວດໄລ່ລ່າ ແລະກະຕາມຈັບໄດ້ທັນຄວັນ ພົບຢາບ້າຈຳນວນ 192,000 ເມັດ ແລະກະສາລະພາບຮັບຈ້າງຈາກທ້າວຈອນ ເຊິ່ງວ່າເປັນພໍ່ຄ້າຢາເສບຕິດຝັ່ງລາວ. ວັນທີ 17 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດຂອງໄທ ກໍຄືໄດ້ຖະແຫຼງຜົນການຈັບກຸມສອງໄວລຸ້ນເຄືອຂ່າຍຢາເສບຕິດຂ້າມຊາດ ປະກອບມີທ້າວໄຊຍະວັດ ອາຍຸກໍຄື 21 ປີ ແລະ ທ້າວອານັນດາ ອາຍຸ 18 ປີ ເປັນຊາວບ້ານມ່ວງ ຈັງຫວັດສະກົນນະຄອນ ພ້ອມຂອງກາງກໍຄືຢາບ້າລັອດໃຫຍ່ຈຳນວນ 32 ແພັກ ແລະກະທັງໝົດ 192,000 ເມັດ ແລະກະລົດຍົນເກັງ ກໍຄືເປັນລົດນິດຊັນອາເມຣາສີຂາວຕິດປ້າຍທະບຽນປອມ. ຊ່ວງເວລາ 1 ໂມງຂອງວັນທີ 16 ພຶດສະພາ 2026 ທີ່ຜ່ານມາ, ໃນຂະນະທີ່ຕຳຫຼວດຈະລາຈອນພວມຕັ້ງດ່ານກວດກາຢູ່ບໍລິເວນສີ່ແຍກໄຟແດງໜອງສຳຫົງ, ຈູ່ໆກໍມີລົດສີຂາວຂອງຜູ້ຕ້ອງຫາທີ່ວ່າກຳລັງຂັບມາ. ພໍເຫັນດ່ານກໍເກີດອາການມີພິລຸດຢ່າງໜັກ ແລະກໍຫັກລົດລ້ຽວຍ້ອນກັບທັນທີ ເພື່ອທີ່ຈະຊິງໜີແບບກະທັນຫັນ. ພໍເຈົ້າໜ້າທີ່ເຫັນສະຖານະການມີພິລຸດ ກໍເລີຍອອກຕິດຕາມລົດຄັນດັ່ງກ່າວທັນທີ ແລະ ສາມາດທີ່ຈະຢຸດລົດຄັນດັ່ງກ່າວໄວ້ໄດ້. ທັນທີທີ່ເຈົ້າໜ້າທີ່ໄດ້ເປີດປະຕູລົດອອກ, ກິ່ນຂອງຢາເສບຕິດກໍຄືພຸ່ງອອກມາຢ່າງແຮງຈາກລົດເນາະ, ເຊິ່ງວ່າດ້ານໃນຂອງລົດພົບຢາເສບຕິດຈຳນວນຫຼາຍ. ຈາກການສອບສວນຢ່າງເຂັ້ມງວດ, ທັງຄູ່ໄດ້ເປີດປາກຮັບສາລະພາບວ່າ ພວກຕົນໄດ້ຮັບຈ້າງຂົນຢາບ້າລັອດໃຫຍ່ມາຈາກຈັງຫວັດບຶງການ ຕາມຄຳສັ່ງຂອງທ້າວຈອນ ເຈົ້າພໍ່ຢາເສບຕິດລາຍໃຫຍ່ຈາກຝັ່ງ ສປປ ລາວ ໂດຍຫວັງຈະເອົາຢາເສບຕິດໄປສົ່ງໃຫ້ກັບລູກຄ້າທີ່ອຳເພີສີຊົມພູ ຈັງຫວັດຂອນແກ່ນ. ແຕ່ວ່າພາລະກິດຄັ້ງນີ້ກໍຄືບໍ່ສຳເລັດຕາມຄາດໝາຍ, ຖືກຈັບສາກ່ອນ. ເບື້ອງຕົ້ນແຈ້ງຂໍ້ຫາໜັກກໍຄືຮ່ວມກັນຄອບຄອງຢາບ້າເພື່ອການຄ້າ, ເຊິ່ງເຈົ້າໜ້າທີ່ກຽມຂະຫຍາຍຜົນຫາຜູ້ຮ່ວມຂະບວນການມາລົງໂທດຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງຢາເສບຕິດທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ, ແຕ່ວ່າເປັນເຄືອຂ່າຍດຽວກັບຄົນທີ່ວ່າຢູ່ທາງຝັ່ງລາວ ກໍຄືທ້າວຈອນ ເປັນເຈົ້າພໍ່ຢາເສບຕິດລາຍໃຫຍ່, ແຕ່ບໍ່ຮູ້ວ່າຢູ່ແຂວງໃດຂອງປະເທດລາວເນາະ. ຄືຂະບວນການຄ້າຢາເສບຕິດຂ້າມຊາດໄທລາວ ນັບວັນນັບເພີ່ມຂຶ້ນ, ຈັບໄດ້ຫຼາຍກະເພີ່ມຂຶ້ນຫຼາຍເຊັ່ນດຽວກັນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.